ສະບາຍດີຕອນເຊົ້າເດີພີ່ນ້ອງທຸກຄົນເອີຍ. ກໍໄດ້ຫຼາຍມື້ແລ້ວເນາະ ບໍ່ໄດ້ມາພົບກັນເນາະ. ຕອນເຊົ້າມື້ນີ້ເຮົາກໍມາພົບກັບຊ່ອງ Hunter PCP ຄືເກົ່າພີ່ນ້ອງ. ຕອນເຊົ້າມື້ນີ້ເນາະ ເຮົາກໍໄປເກັບເຫັດກໍແດງເດ້ ໄປເກັບເບີເຫັດກໍແດງ ແລ້ວກໍໄປເບິ່ງໝາກໄມ້ເນາະ ວ່າຊິພໍມີເຂົ້າກິນບໍ່ພີ່ນ້ອງ. ໄປເບິ່ງໝາກໄມ້ເນາະ ເທື່ອແລ້ວເຮົາມາກໍມີເຫັນໝາກກອກກໍໜຶ່ງພີ່ນ້ອງ ກອກໜາມ ກອກຂຽວກອກໜາມພີ່ນ້ອງ ກໍມີຮອດສາມສີ່ໂຕ. ເຮົາກໍຕາມໄປຮັບຊົມດ້ວຍກັນເດີ ເພື່ອວ່າໂຕກະຮອກມັນຊິມາກິນນຳບໍ່ພີ່ນ້ອງ. ເຮົາມາເທື່ອແລ້ວເຮົາກໍຍິງໄດ້ໄປສອງໂຕເນາະ ກໍຍິງໄດ້ໄປສອງໂຕ ຍັງສອງໂຕ ກໍລອງລຸ້ນໄປດ້ວຍກັນວ່າ ຫຼາຍມື້ນີ້ແຫຼະ ມັນຊິພໍມາຕື່ມບໍ່ພີ່ນ້ອງ. ໄປລຸ້ນ. ດຽວນີ້ກໍມາຮອດຕົ້ນໝາກແລ້ວພີ່ນ້ອງ ກໍລອງນັ່ງໄປເນາະ ວ່າຊິພໍມີກະຮອກມາຫຼືບໍ່ເນາະ. ມັນຈະເປັນໝາກກອກໜາມເດີພີ່ນ້ອງ ກອກໜາມ ຫຼືວ່າກອກຕອຍເດີ. ດຽວໄປຕິດຕາມດ້ວຍກັນເນາະ. ດຽວນີ້ກໍໃກ້ຮຸ່ງແຈ້ງມາແລ້ວພີ່ນ້ອງເອີຍ. ອນເຊົ້າມື້ນີ້ເນາະ ມາກໍໄດ້ຍິງຮອກໂຕໜຶ່ງເນາະ ແລ້ວກໍເລນນ້ອຍໄດ້ຍິງໄປຫ້າໂຕເນາະ ແລ້ວກໍຍິງນົກຕົກໄປສອງໂຕພີ່ນ້ອງ ແລ້ວກໍໄປເກັບມາ ຊິພໍໄດ້ຈັກໂຕຫຼືບໍ່ພີ່ນ້ອງເອີຍ. ຕອນເຊົ້າມັນອາດຈະບໍ່ມາພີ່ນ້ອງເອີຍ ດຽວຕອນແລງຫັ້ນເຮົາຈຶ່ງຄ່ອຍມາເບິ່ງຄືນວ່າຊິພໍມາຫຼືບໍ່ເນາະພີ່ນ້ອງ. ຕອນແລງກະຮອກອາດຈະເຂົ້າຫຼາຍໂຕກວ່າຕອນເຊົ້ານີ້ ຕອນເຊົ້ານີ້ມັນຈະເຂົ້ານ້ອຍໂຕພີ່ນ້ອງ. ໄປເກັບກ່ອນເນາະ. ບ່ອນເກັບນີ້ ເທື່ອແລ້ວເຮົາມາເກັບເຫັດ ມາສ່ອງເຫັດເນາະ ເຮົາກໍຍິງຕົກໄປສອງໂຕ ແຕ່ວ່າບ່ອນເກັບມັນບໍ່ສະດວກປານໃດພີ່ນ້ອງເອີຍ ມັນຈະຊັນເນາະ ລົງໄປລຸ່ມພຸ້ນພີ່ນ້ອງ ມັນຈະລົງໄປລຸ່ມພຸ້ນ ຈະຊັນໜ້ອຍໜຶ່ງພີ່ນ້ອງ. ກໍລອງໄປຊອກວ່າຊິພໍເຫັນຫຼືບໍ່ເນາະ. ແລ້ວກໍປ່ານີ້ເຂົາເຈົ້າຫັ້ນກໍຈູດໄຟເລີ່ມໝົດແລ້ວພີ່ນ້ອງເອີຍ ມັນອາດຈະຕຶກໜາໜ້ອຍໜຶ່ງເນາະ ເຮົາກໍໄປຊອກວ່າຊິພໍໄດ້ຈັກໂຕບໍ່ພີ່ນ້ອງ. ໂຕຮອກນີ້ກໍຍັງຫຼາຍຢູ່ພີ່ນ້ອງ ແຕ່ວ່າມັນບໍ່ມາເສີພີ່ນ້ອງເອີຍ. ເບິ່ງສະພາບການກິນຂອງມັນນະ ການກັດຂອງມັນ. ຍັງຫຼາຍຢູ່ ແຕ່ວ່າມັນບໍ່ເຂົ້າມາຊື່ໆ ພີ່ນ້ອງ. ເຈີໄປແລ້ວກະຮອກແກ້ມແດງເນາະ ຄ່ອນຂ້າງຈະນ້ອຍເນາະພີ່ນ້ອງ ມັນຈະບໍ່ໃຫຍ່ປານໃດ. ໄປຊອກເອົາເລນກ່ອນ ວ່າມັນຊິຕົກລົງມາແຖວໃດພີ່ນ້ອງ ໂຕເລນນະ. ມັນກິນຢູ່ລຸ່ມນີ້ກໍຍັງກິນແຮງພີ່ນ້ອງ. ຮອກມັນຄົງບໍ່ມາເສີພີ່ນ້ອງເອີຍ ຕອນເຊົ້າເນາະ ມັນຄົງຈະບໍ່ມາຫຼາຍໂຕ. ຍັງກັດເມີຊິດພີ່ນ້ອງ. ນີ້ກໍຄືຜົນງານຂອງເຮົາພີ່ນ້ອງ ກໍຖືວ່າໝານແລ້ວເນາະພີ່ນ້ອງ. ກໍເສຍໄປນົກໂຕໜຶ່ງກັບເລນໂຕໜຶ່ງພີ່ນ້ອງ ຊອກບໍ່ເຫັນພີ່ນ້ອງ. ໄດ້ຮອກແກ້ມແດງໂຕໜຶ່ງກັບເລນສາມໂຕ ແລ້ວກໍນົກໂຕໜຶ່ງ ກໍຖືວ່າໝານ. ນີ້ກໍຄືຜົນງານຂອງເຮົາປະມານນີ້ພີ່ນ້ອງ. ນີ້ກໍເປັນເຫັດກໍແດງເນາະ. ນີ້ກໍຈະເປັນເຫັດກໍແດງ. ນີ້ກໍແມ່ນຜົນງານຂອງເຮົາ. ຄລິບນີ້ກໍຊິໄດ້ໂຈະໄວ້ພຽງເທົ່ານີ້ພີ່ນ້ອງ. ດຽວໄວ້ໂອກາດໜ້າຈຶ່ງຄ່ອຍມາເບິ່ງຄືນພີ່ນ້ອງ. ຄລິບນີ້ກໍຂໍອຳລາໄປກ່ອນເດີພີ່ນ້ອງທຸກຄົນເອີຍ.